ເອົາ ໂອ້ ສີສວຍງາມ. ແມ່ນໝົດ. ລົງມາ ລົງມາໄວ ໄວ. ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມນະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ວັນນີ້ເຮົາຈະກຽມຂອງໄປປ່າ ຄືປ່າຫຼັງບ້ານເດີທຸກຄົນເດີ. ຄືຂ້ອຍຈຳໄດ້ວ່າເມື່ອຫຼາຍຄັ້ງເນາະ ທີ່ເຮົາປ່ອຍນົກເຂົ້າໄປນີ້ ມັນຊິໄປຢູ່ໃສນະ ຂ້ອຍສົງໄສ ກໍເລີຍວ່າຊິພາ FC ທັງຫຼາຍເນາະ ມາເບິ່ງນົກຢູ່ຫຼັງບ້ານກັນວ່າມັນມີໂຕແມ່ນຫຍັງ ໂຕແມ່ນຫຍັງໄດ້ເນາະ. ເພາະວ່າເຮົາກໍປ່ອຍໄປຫຼາຍໆຄັ້ງ ຢ່າງທີ່ເຮົາບອກໄປເນາະ ປ່ອຍໄປ ໂອ້ ຫຼາຍໂຕ ບໍ່ວ່ານົກແກ້ວ ນົກຫົວຈຸກ ບໍ່ວ່ານົກແມ່ນຫຍັງຫຼາຍໆຊະນິດເນາະ ທີ່ເຮົາປ່ອຍເຂົ້າໄປ. ບາງໂຕກໍມັນຍັງຢູ່ນີ້ ບາງໂຕກໍອາດຈະອອກໄປບ່ອນທີ່ປ່າເລິກໆແລ້ວ. ແຕ່ວ່າສ່ວນຫຼາຍໂຕທີ່ມັນບໍ່ຄຸ້ນເຄີຍກັບປ່າ ຫຼືວ່າໂຕທີ່ຫາກິນບໍ່ເປັນນັ້ນ ກໍຈະຢູ່ຕາມນີ້ແຫຼະ. ຕອນເຊົ້າເວລາເຮົາໄປໃຫ້ອາຫານພວກເປັດພວກໄກ່ ມັນກໍຈະບິນກັບມາກິນເນາະ. ໂອເຄ ເພາະສະນັ້ນມື້ນີ້ເຮົາຊິມາຖ່າຍຮູບກັນ ຂໍໃຫ້ທຸກຄົນຕິດຕາມຍາວໆໄປ. ນີ້ຄືຈະເປັນບ້ານເດີທຸກຄົນ ໄດ້ເຫັນບໍ່? ຟາກນັ້ນຈະເປັນໝູ່ບ້ານ ແລ້ວກໍຟາກນັ້ນກໍຈະເປັນບ້ານຄືກັນເນາະ. ອັນນີ້ຄືບ້ານຂອງຂ້ອຍ. ໂອເຄ ເຂົາຈະຕັ້ງຕາມພູເຂົາ ຈະເປັນພູສອງໜ່ວຍແບບນີ້ ຕັ້ງທາງນີ້ແດ່ ທາງນີ້ແດ່ ແລ້ວກໍໃນລະຫວ່າງກາງບ່ອນນີ້ມັນບໍ່ມີ ເພາະວ່າຄ່ອນຂ້າງເລິກ ເຫັນບໍ່? ຈະເປັນເຫວເລິກນະ ກໍເລີຍວ່າບໍ່ມີບ້ານຄົນເນາະ. ຄືແຕ່ວ່າສອງບ້ານແຍກອອກຈາກກັນ ທີ່ຈິງເປັນບ້ານດຽວກັນທຸກຄົນ. ໂອເຄ ບໍ່ວ່າຫຍັງເນາະ ມື້ນີ້ເຮົາຊິໄປພົ່ນເນາະ ແຕ່ວ່າກ່ອນອື່ນຕ້ອງເອົາແມ່ນຫຍັງພັງຕົວ ເພາະວ່າເນື່ອງຈາກວ່າມັນບໍ່ໄດ້ຢູ່ກັບເຮົາດົນນະ ມັນກໍຄ່ອນຂ້າງຕົກໃຈ ຄ່ອນຂ້າງຢ້ານເນາະ ພວກນົກກໍໄດ້. ໂອເຄ ດຽວເຈີກັນທຸກຄົນ. ຄືຕອນນີ້ບໍ່ໄດ້ຍິນສຽງມັນຮ້ອງເນາະ ແຕ່ໂດຍສະເພາະເວລາຢູ່ແບບນີ້ ມັນຈະສົ່ງສຽງຮ້ອງຢູ່ແລ້ວ ແຕ່ວ່າຍັງບໍ່ຮອດຍາມມັນເຂົ້ານອນເທື່ອ. ດຽວຮອດຍາມເຂົ້ານອນແລ້ວຊິຖ່າຍໃຫ້ທຸກຄົນໄດ້ເບິ່ງກັນເນາະ. ບາງທີກໍເຮົາບໍ່ໄດ້ເຫັນວ່າມັນໄປນອນໃສ ແຕ່ກະຍັງໜ້າຈະໄດ້ເຫັນມັນຢູ່ເນາະ ຫຼາຍໂຕ ຫຼາຍໂຕ. ໂອເຄ ແລ້ວເຈີກັນ ຄ່ອຍໄປ. ເບິ່ງພີ້ ນີ້ຄືກ້ວຍນະ ພຸ້ນ ມັນຄຽດລະຂຶ້ນໄປ ສາມມື້ບໍ່ກັບມາ. ລົງມາໄວ ໄປ ລົງມາ ລົງມາໄວ ໄປ ລົງມາ. ມັນບໍ່ຍອມກັບ. ຄຽດຍ້ອນຫຍັງ? ຄຽດຍ້ອນຕົວແມວມັນຫຼາຍກັດມັນຫັ້ນນະ. ມື້ທີສາມແລ້ວບໍ່ຍອມກັບ ເອົາມາເບິ່ງເຫັນຢູ່ຕົ້ນໄມ້. ໂອ້ ແພງ ແພງ ລົງມາ ລົງມາໄວ ໄປ ບໍ່ຍອມລົງ. ມາ ມາ ໂອ້ ຄຽດແນ່ນອນ ຄຽດເນາະ. ມາ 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 ໂອ້ ມາ ມາ ໂອ້ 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 ເອົາໄວ້ ເອົາ ຢູ່ພີ້ ຢູ່ພີ້ ຢູ່ພີ້. ມັນບໍ່ຍອມກັບ ມັນຢ້ານ ຢ້ານໂຕແມວ. ເຮົາບໍ່ໄດ້ສັງເກດເບິ່ງດີໆ ມື້ນັ້ນກໍມັນເຂົ້າມາ ຕາຍໂຕໜຶ່ງ. ມາເອົາໄວ້ ດຽວມືຈັບເດ້ ເອົາມືຈັບເດ້ ເຈັບເດ້. ມາ ມາ ມາໄວ້. ມັນແກ່ແລ້ວ ທີ່ຈິງໂຕນີ້ກິນໄດ້ແລ້ວທຸກຄົນເດີ ເອົາໄປທອດກິນ ເອົ້າ ມີລົດຊາດແບບແຊບໆ ທຸກຄົນ. ມັນຄືດອກແມ່ນຫຍັງ ບໍ່ແນ່ໃຈຄືກັນ. ມັນຈະອອກມາຕາມພື້ນດິນແບບນີ້. ນີ້ມັນແກ່ແລ້ວ ບໍ່ເປັນກິນລະ. ທີ່ຈິງເຮົາກິນໄດ້ ຢ່າງທີ່ເຮົາບອກໄປ ສາມາດເອົາໄປທອດເປັນອາຫານ. ໂອ້ ສຸດຍອດເລີຍທຸກຄົນ. ໂອເຄ ຕອນນີ້ເຮົາເວົ້າແຮງບໍ່ໄດ້. ໄຖບໍ່ທັນເນາະ ໂຕກະແຕ ໂຕກະແຕ ມີກະແຕ ກະຮອກນ້ອຍຫັ້ນນະທຸກຄົນ. ໂອເຄທຸກຄົນ ຕອນນີ້ເຮົາກໍຖ້າມັນໄປນອນເນາະ. ບໍ່ແນ່ໃຈວ່າມັນຊິໄປນອນຢູ່ໃສ ແຕ່ວ່າໄດ້ຍິນສຽງມັນຮ້ອງ ໂອ້ ຮ້ອງກ້ອງກັງວານໄປຕາມປ່າໝົດເລີຍທຸກຄົນເນາະ. ຄືມີໂຕຮອກປ່ອຍໄປສາມຕົວ ແຕ່ວ່າເຫັນຕົວດຽວ ເຫັນສອງໂຕ ໂຕໜຶ່ງໄຖບໍ່ທັນມື້ກີ້ ແລ້ວກໍໂຕໜຶ່ງມັນຢູ່ຫັ້ນແຫຼະທຸກຄົນ. ມັນໄປໆມາ ບາງທີມັນກໍກັບມານອນຢູ່ຕາມເລົ້າເຂົ້າ ບາງທີກໍກັບມານອນຕາມເຮືອນຫັ້ນນະ. ແຕ່ວ່າເຮົາ ສິ່ງທີ່ເຮົາເປັນຫ່ວງທີ່ສຸດກໍຄືແມວ ເພາະວ່າເຮົາລ້ຽງແມວໄວ້ ແລ້ວກໍຄືເສຍໃຈ ຄືມື້ວານ ປະມານອາທິດແລ້ວນີ້ເນາະ ເຄີຍຖືກມັນກັດຕາຍໂຕໜຶ່ງແລ້ວ ໂຕນ້ອຍໆເນາະ. ເສຍໃຈແຮງທຸກຄົນ ກໍເລີຍວ່າພະຍາຍາມໃຫ້ມັນໜີເຂົ້າປ່າເນາະ. ແຕ່ວ່າຢ່າງທີ່ເຮົາບອກໄປແຫຼະ ມັນບໍ່ຄຸ້ນເຄີຍກັບປ່າ ແລ້ວກະເວລາຈະນອນຫັ້ນນະ ມັນຈະມານອນຢູ່ບ້ານ ຫຼືວ່າຢູ່ຕາມເລົ້າເຂົ້າ. ໂອເຄ ນົກມາອີກແລ້ວ ຊິມານອນຕາມເລົ້າເຂົ້າຫັ້ນນະທຸກຄົນ. ກໍເລີຍວ່າປ່ອຍໄປສາມໂຕ ເຫັນສອງໂຕ. ໂອເຄ ດຽວຖ້າໃຫ້ມັນ ຖ້າໃຫ້ພວກນົກຫັ້ນໄປນອນໝົດແລ້ວ ຈຶ່ງໄປສ່ອງເບິ່ງທຸກຄົນ. ແລ້ວເຈີກັນ. ໂອເຄທຸກຄົນເນາະ ຕອນນີ້ກໍໄດ້ເວລາໄປສ່ອງນົກທີ່ນອນຢູ່ໃນປ່າຂອງເຮົາແລ້ວທຸກຄົນ. ບໍ່ແນ່ໃຈວ່າເຮົາຊິເຈີມັນບໍ່ ແຕ່ວ່າຢ່າງໜ້ອຍເຮົາກໍຊິພະຍາຍາມເຕັມທີ່ເນາະ ເຮົາຊິໄປເບິ່ງວ່າມັນນອນຢູ່ຈຸດໃດ. ໂອເຄ ໄປນຳກັນ. ບິນໝົດ ບິນໝົດທຸກຄົນ ປະມານ 20 ຄົນ ບິນ. ບິນໝົດ ບິນໝົດທຸກຄົນ. ບິນໝົດ. ມັນບິນໝົດທຸກຄົນ. ໂຄດຫຼາຍເນາະ ໂຄດຫຼາຍ ແຕ່ວ່າມັນຄ່ອນຂ້າງຕຶບ ແລ້ວກໍເຮົາບໍ່ເຫັນ ຢ່າງທີ່ເຫັນຫັ້ນແຫຼະ ມັນບິນອອກໄປ. ວ້າວ ໄດ້ຍິນບໍ່? ໂອເຄ ສ່ວນຫຼາຍມັນກໍຈະນອນຕາມໃກ້ໆບ້ານນີ້ແຫຼະທຸກຄົນ. ນີ້ ຢູ່ຫັ້ນກໍຍັງໂຕໜຶ່ງ ໂຕຄ່ອນຂ້າງຕຶບ. ນີ້ ເຫັນບໍ່? ໂຕຂາວໆນະ ເບິ່ງເດີ ໂຕຂາວໆ ໝົດເລີຍ. ຕອນນີ້ເຮົາກຳລັງຕາມຫາລູກໆຂອງເຮົາທີ່ໜີເຂົ້າປ່າເນາະ. ມັນສ່ວນຫຼາຍມັນ ເຮົາມາເຊົ້າໂພດເນາະ ຫາກໍມືດແລ້ວກໍມາເລີຍ ກໍເລີຍວ່າມັນແຕກຕື່ນ ໄປບໍ່ທັນຮອດ ແລ້ວກໍມັນຈະນອນບ່ອນທີ່ຕຶບໆ ບ່ອນທີ່ແບບມີຕົ້ນໄມ້ມີຫຍັງຫຼາຍໆຫັ້ນນະ ກໍເລີຍວ່າເວລາເຮົາຢຽບມັນກໍຈະບິນໜີໝົດ. ໂອເຄ ດຽວຊິຕາມໄປເລື້ອຍໆ. ເປັນຜົນລະໄມ້ຊະນິດໜຶ່ງເດີທຸກຄົນເດີ ຢູ່ຂ້າງໃນຂອງມັນຈະເປັນຄືຂີ້ໄກ່ເນາະ ດຳໆ ຈະມີລົດຊາດຫວານໆ. ອັນນີ້ຈະເປັນປ່າຫຼັງບ້ານຂ້ອຍເດີທຸກຄົນເດີ ຕິດກັບບ້ານເລີຍທຸກຄົນ ຫ່າງຈາກບ້ານປະມານ 100 ກວ່າແມັດ ໃກ້ໆ. ນີ້ ມັນສ່ວນຫຼາຍມັນຈະໄປນອນບ່ອນຕຶບໆຫັ້ນນະ ເຮົາເຫັນເຮົາແລ້ວມັນກໍບິນໜີເຂົ້າປ່ອນນັ້ນຕຶບໆໝົດ. ແຕ່ວ່າຢ່າງໜ້ອຍເຮົາກໍໄດ້ຮູ້ວ່າມັນປອດໄພດີເນາະ ເຫັນຫຼາຍໆສິບໂຕຢູ່. ນີ້ຄືປ່າຫຼັງບ້ານເດີ. ນີ້ ນົກເຂົາແມວ. ໂອ້ ສີສວຍງາມ. ກຳລັງຈ້ອງເບິ່ງເຮົາຢູ່ທຸກຄົນ. ມັນຄືນົກເຂົາແມວ ທຸກຄົນ ກຳລັງຈ້ອງເບິ່ງເຮົາຢູ່ພຸ້ນ. ມັນຮ້ອງໂກ້ໂກ້ຫັ້ນນະ. ພຸ້ນ ຕາກ້ອງເຫັນບໍ່? ເຫັນຕາມັນບໍ່? ພຸ້ນ ພຸ້ນ. ຕາກ້ອງປິດໄຟສາຍ. ໂອ້ ສວຍງາມ. ໂຕນີ້ບໍ່ແມ່ນເຮົາລ້ຽງເດີ ມັນຢູ່ຕາມທຳມະຊາດເນາະ. ໂທ້ ໂທ້ ສວຍງາມ ຕາມັນໂຄດໃຫຍ່. ໂອເຄທຸກຄົນເນາະ ຕອນນີ້ເຮົາກໍອອກມາເສັ້ນທາງແລ້ວ. ສະຫຼຸບວ່າເຮົາໄດ້ເຫັນຫຼາຍໂຕຢູ່ ແຕ່ວ່າບໍ່ສາມາດຖ່າຍທັນມັນນະ ເພາະວ່າເຮົາຄ່ອນຂ້າງໄປໄດ້ຊ້າເນາະ. ຫຼັງຈາກທີ່ມັນນອນ ເຮົາກໍເຂົ້າໄປເລີຍ ມັນກໍເລີຍວ່າຕື່ນເຕັ້ນ ຕົກໃຈ ແລ້ວກໍໜີໝົດເນາະ. ເຫັນຫຼາຍໂຕ ຢ່າງໜ້ອຍເຮົາກໍໄດ້ຮູ້ວ່າ ນົກທີ່ເຮົາປ່ອຍໄປຍັງເຫັນຢູ່ເນາະ ຢູ່ນອນໃກ້ໆບ້ານເຮົານີ້ແຫຼະ. ຄືເປັນຫຍັງຈຶ່ງຮູ້ວ່ານົກທີ່ເຮົາປ່ອຍ ຄືເຮົາຈະມີສັນຍະລັກ ຂ້ອຍເອົາແມ່ນຫຍັງໄວ້ ສັນຍະລັກໄວ້ເນາະທຸກຄົນເນາະ ເຮົາຈະຮູ້ໝົດ ກໍເລີຍວ່າເຫັນຫຼາຍໂຕ ໂດຍສະເພາະແມ່ນນົກອັນຫົວຈຸກເນາະ ເຮົາປ່ອຍໄປຫຼາຍໂຕຢູ່. ໂອເຄ ໂອເຄ ມື້ໃດວ່າງໆ ເຮົາກໍຊິຖ່າຍມາໃຫ້ທຸກຄົນໄດ້ເບິ່ງກັນອີກເນາະ. ຖ້າໃຜມັກຄລິບແບບບ້ານໆ ກໍຢ່າລືມເນາະ ກົດໄລກ໌ ກົດຕິດຕາມຊ່ອງອາຄານ້ອຍໄວ້ເນາະ ເວລາຂ້ອຍລົງຄລິບແລ້ວຈະໄດ້ເຫັນເນາະ. ແລ້ວກໍຝາກເຖິງ FC ທີ່ເຂົ້າມາໃໝ່ເນາະ ຖ້າບໍ່ເປັນການລົບກວນເກີນໄປເນາະ ຊ່ວຍກົດຕິດຕາມໃຫ້ແດ່ນະ. ບໍ່ເບິ່ງກໍບໍ່ເປັນຫຍັງເນາະ ຢ່າງໜ້ອຍກໍເປັນກຳລັງໃຈໃຫ້ກັນນະ. ໂອເຄ ຕິດຕາມຖິ້ມໄວ້ ເຈີກັນ.